ບັນຍາກາດດີເນາະ ມານັ່ງກິນເຂົ້າຢູ່ແຄມນ້ຳແບບນີ້ນະ ປີ້ງປາປີ້ງໄກ່ ແລ້ວກໍມີຕຳບັກຫຸ່ງເນາະ ສຸດເໝາະແກ່ການຊົມວິວນະ. ລົດຊາດຈະແຊບສູ້ອັນຕຳບັກຫຸ່ງຢູ່ອຸດົມໄຊໄດ້ຫຼືບໍ່ນະ? ວິວຫຼັກລ້ານເນາະ ແຕ່ວ່າຈ່າຍຄ່າອາຫານຫຼັກຮ້ອຍ. ຂອງເບົາຫຼັງ ເບົາ. ບັນຍາກາດຍາມແລງ ປ້າ ມີຄົນມານັ່ງຫຼິ້ນຢູ່ແຄມນ້ຳແບບນີ້ຫຼາຍເນາະ ໂດຍສະເພາະແມ່ນອັນນັກທ່ອງທ່ຽວຊາວຝຣັ່ງເນາະ ທີ່ວ່າມານັ່ງຫຼິ້ນຢູ່ແຄມຮ້ານເປັນຣີສອດແບບນີ້ເນາະ. ມື້ນີ້ກໍມາກັບອັນບ່າວຄຳຕຸກຄືເກົ່າເນາະ ໃຫ້ບ່າວຄຳຕຸກພາມາທ່ຽວຊົມເນາະ. ບັນຍາກາດຕອນແລງກໍມີຄົນມາທ່ຽວມາຫຼິ້ນຫຼາຍເນາະ ຢູ່ແມ່ນ້ຳຊອງ. ອີກຢ່າງຊ່ວງນີ້ກໍເປັນຊ່ວງໃກ້ຈະຮອດບຸນສົງການແລ້ວເນາະ ມີນັກທ່ອງທ່ຽວມາທ່ຽວຫຼິ້ນຫຼາຍເລີຍ. ໂຕນີ້ເຫັນເຂົາເຈົ້າລ່ອງເຮືອນະ. ດຽວບຸນສົງການບ່າວຫຼັງວ່າຄິດວ່າຈະໄປລ່ອງເຮືອເບິ່ງເນາະ ຂີ່ເຮືອຂຶ້ນໄປເທິງ ເບິ່ງ ຂີ່ເຮືອຂຶ້ນໄປເທິງພຸ້ນ ແລ້ວກໍລ່ອງເຮືອຢູ່ດ້ານເທິງ ລ່ອງລົງມານີ້ເນາະ. ກໍບໍ່ຮູ້ວ່າລາຄາຈະແພງຫຼືບໍ່ນະ. ໂອ້ ເຂົາເຈົ້າມານັ່ງກິນຢູ່ຮ້ານນີ້ຊົມວິວ ບັນຍາກາດດີເນາະ ມານັ່ງກິນເຂົ້າຢູ່ແຄມນ້ຳແບບນີ້ນະ. ຢູ່ແຄມແມ່ນ້ຳຊອງແບບນີ້ກໍ ເຂົາເຈົ້າຈະແຕ່ງເປັນໂຕະຕັ່ງແບບນັ່ງຊົມວິວແບບນີ້ເນາະ ແລ້ວກໍເຮົາສາມາດສັ່ງອາຫານ ແລ້ວກໍມານັ່ງກິນ ແລ້ວກໍຊົມວິວໄປແບບນີ້ເລີຍ. ຖ້າວ່າແລງອີກຕື່ມໜ້ອຍໜຶ່ງ ໜ້າຈະມີຄົນມາທ່ຽວມາຫຼິ້ນຫຼາຍເນາະ. ບ່ອນນີ້ກໍຈະເປັນບ່ອນທີ່ສັ່ງອາຫານເນາະ. ຢູ່ນີ້ກໍຈະມີຫຼາຍເມນູ ມີປີ້ງປາ ປີ້ງໄກ່ ແລ້ວກໍມີຕຳບັກຫຸ່ງເນາະ. ສ່ວນບ່າວຫຼັງມື້ນີ້ສັ່ງຕຳບັກຫຸ່ງເນາະ ເພາະວ່າເປັນຄົນມັກກິນຕຳບັກຫຸ່ງ. ເຮົາສັ່ງອາຫານຢູ່ນີ້ແລ້ວນະ ເຮົາສາມາດໄປນັ່ງຢູ່ບົນແຖວໂຕະແຄມປິງນີ້ໄດ້ເນາະ. ເຮົາສາມາດເລືອກນັ່ງໄດ້ເລີຍເນາະ ວ່າຢາກຈະນັ່ງແຖວໃດ. ດຽວບ່າວຫຼັງຈະເລືອກກັນວ່າຈະນັ່ງແຖວໃດດີເນາະ ເໝາະແກ່ການຊົມວິວນະ. ໜ້າຈະນັ່ງບົນນີ້. ບັນຍາກາດໂຄດ ວິວຫຼັກລ້ານເລີຍ ບັນຍາກາດງາມ ໆ. ວິວຫຼັກລ້ານເນາະ ແຕ່ວ່າຈ່າຍແຕ່ຄ່າຕຳບັກຫຸ່ງ. ໂອ້ ບັນຍາກາດງາມໆ ພີ່ນ້ອງ. ບ່າວຫຼັງນັ່ງເບິ່ງບັນຍາກາດຍອດເລີຍ. ມາລອງຊິມຕຳບັກຫຸ່ງຢູ່ເມືອງວັງວຽງເບິ່ງວ່າຈະເປັນຈັ່ງໃດເນາະ. ລົດຊາດຈະແຊບສູ້ອັນຕຳບັກຫຸ່ງຢູ່ອຸດົມໄຊໄດ້ຫຼືບໍ່ນະ. ດຽວລໍຖ້າແປັບໜຶ່ງ ຕອນນີ້ແມ່ຄ້າເພິ່ນກຳລັງຕຳບັກຫຸ່ງຢູ່. ມື້ນີ້ມາກັບບ່າວຄຳຕຸກເນາະ. ຕອນນີ້ກໍໃຫ້ບ່າວຄຳຕຸກເປັນມືກ້ອງໃຫ້ບ່າວຫຼັງນະ. ບ່າວສອງຄົນນະມາທ່ຽວເມືອງວັງວຽງ. ເມືອງວັງວຽງນີ້ກໍເປັນເມືອງໜຶ່ງເນາະທີ່ມີສະຖານທີ່ທ່ອງທ່ຽວໄດ້ຫຼາຍບ່ອນນະ ບໍ່ວ່າຈະເປັນນ້ຳຕົກ ມີຖ້ຳເນາະ. ສ່ວນຫຼາຍເມືອງວັງວຽງຈະມີຜາເປັນຖ້ຳແບບນັ້ນນະ ມີຫຼາຍປະເພດນີ້ ແລ້ວກໍມີນ້ຳຕົກ ແລ້ວກໍມີລາຍການຂີ່ສະລິງ ມີລາຍການຂີ່ບານລູນອີກເນາະ ມີລາຍການທ່ຽວນີ້ຫຼາຍລາຍການເລີຍ. ແລ້ວກໍຈຸດນີ້ກໍຈະເປັນຈຸດແບບ ເປັນຈຸດໜຶ່ງທີ່ວ່າເປັນຈຸດເຊັກອິນເນາະ ເປັນຈຸດທີ່ວິວງາມຂະໜາດເລີຍ ບັນຍາກາດດີ ວິວງາມເນາະ. ສາຍນ້ຳນີ້ກໍຈະເປັນສາຍແມ່ນ້ຳຊອງເນາະ ຢູ່ລະຫວ່າງນີ້ກໍ ຟາກນັ້ນກໍຈະແມ່ນຕົວເມືອງເນາະ ສ່ວນຟາກນີ້ກໍແບບເປັນວິວທຳມະຊາດເນາະ. ເຮົາຂຶ້ນກັບອັນຄົນມັກເນາະ ຖ້າວ່າມັກແບບໃດນະ ມັກແບບຢູ່ໃນເມືອງກໍຈະຢູ່ດ້ານນັ້ນເນາະ ຖ້າວ່າມັກແບບທຳມະຊາດກໍຈະມາດ້ານນີ້. ວິວງາມເນາະ ບັນຍາກາດດີ. ສ່ວນບັນຍາກາດຕອນເຊົ້າເນາະ ຕອນເຊົ້າແນະນຳວ່າໃຫ້ເຮົາຖ່າຍວິວນະ ຖ່າຍມາດ້ານນີ້ເນາະ ເພາະວ່າຕາເວັນຈະຂຶ້ນຝັ່ງນັ້ນ ເຮົາຖ່າຍມາຝັ່ງນີ້ຈະງາມ. ສ່ວນຕອນແລງນີ້ ເຮົາຈະມາຢູ່ຝັ່ງນີ້ ແລ້ວກໍຖ່າຍຄລິບຢູ່ດ້ານນີ້ມັນເຫັນເນາະ ເພາະວ່າແສງຕາເວັນຈະຢູ່ດ້ານນີ້ ເຮົາຖ່າຍແບບນີ້ວິວມັນຈະງາມ. ເມືອງວັງວຽງນີ້ກໍເປັນເມືອງໜຶ່ງທີ່ມີສະຖານທີ່ທ່ອງທ່ຽວຫຼາຍ ແລ້ວກໍເປັນເມືອງໜຶ່ງໄດ໋ທີ່ວ່າແບບມີການພັດທະນາແບບຈະເລີນແບບເຕີບໂຕໄວນະ ເພາະວ່າມີນັກທ່ອງທ່ຽວມາທ່ຽວຫຼາຍນະ. ໂອ້ ອ້າຍບ່າວນ້ອຍເອົາເປັບຊີມາເສີບ. ອັນນີ້ເປັນຊົນເຜົ່າມົ້ງບໍ່? ໂດຍ. ຖາມໜ້ອຍໜຶ່ງເດີ ເບິ່ງອ້າຍນີ້ຄືຊົນເຜົ່າມົ້ງ ຫຼືວ່າຊົນເຜົ່າລາວລຸ່ມ? ຊົນເຜົ່າລາວລຸ່ມ. ໂດຍ. ໄປໃສໃຜກໍວ່າຄື ຄືແທ້ເນາະ. ໂດຍ ຄືແທ້. ຄື ຕ້ອງຖາມມາເທື່ອລູກສອດ ສອດມົ້ງ. ໄປໃສໃຜກໍວ່າແມ່ນຊົນເຜົ່າມົ້ງເລີຍ. ແມ່ນ ຄືແທ້. ຄື ບໍ່ເຫັນອ້າຍ ຄືວ່າອ້າຍເປັນຊົນມົ້ງ ເປັນຊົນເຜົ່າລາວລຸ່ມ. ແຕ່ກີ້ເກີດຊາດແຕ່ກີ້ເນາະ. ບ່າວຫຼັງທະລອງຖາມລາວເບິ່ງວ່າໜ້າຕາບ່າວຫຼັງນີ້ຄືຊົນເຜົ່າມົ້ງຫຼືບໍ່ ລາວວ່າຄືເນາະ. ເພາະວ່າບ່າວຫຼັງນີ້ໄປທ່ຽວໄປຫຼິ້ນຢູ່ໃສນະ ເຂົາເຈົ້າມັກວ່າບ່າວຫຼັງນີ້ຄືຊົນເຜົ່າມົ້ງຫັ້ນນະ. ບາງຄົນກໍວ່າຄືຄົນຈີນ ບາງຄົນກໍວ່າຄືຊົນເຜົ່າມົ້ງ ແຕ່ທີ່ຈິງບ່າວຫຼັງເປັນຄົນຊົນເຜົ່າລາວລຸ່ມເນາະ. ວ່າວິວງາມແລ້ວ ອັນຜູ້ສາວກໍຍັງງາມກວ່າສາວຝຣັ່ງ. ທັກທາຍສາວຝຣັ່ງ. ເຮລໂລ. ແວ່ຢູ່ປາກຊ່ອງ. ເຂົາບໍ່ຕອບເລີຍ. ເອົາເບິ່ງສາວຝຣັ່ງເນາະ ສາມສາວ. ພາສາອັງກິດຕົວນີ້. ເສຍດາຍທີ່ບໍ່ຮູ້ພາສາອັງກິດ ຖ້າວ່າຮູ້ພາສາອັງກິດນີ້ ຊວນ ວ່າຢາກຈະຊວນຜູ້ສາວຝຣັ່ງມາກິນຕຳບັກຫຸ່ງເບິ່ງ ຈະລອງເບິ່ງເນາະ ວ່າເຂົາເຈົ້າຈະກິນໄດ້ຫຼືບໍ່ນະ. ປົກກະຕິຄົນຝຣັ່ງເຂົາເຈົ້າວ່າບໍ່ກິນເຜັດນະ. ມື້ໜ້າທົດລອງຊວນຄົນຝຣັ່ງມາກິນຕຳບັກຫຸ່ງຢູ່ວັງວຽງເບິ່ງວ່າຈະເປັນຈັ່ງໃດເນາະ. ສອງບ່າວຫຼັງ ສອງບ່າວຫຼັງ ອ້າຍຊື່ຫຼັງ ແລ້ວກໍຂຽນບ່າວໃສ່ ເປັນຜູ້ບ່າວເດີ ບໍ່ທັນມີເມຍເດີ. ມື້ນີ້ນ້ອງສາວມາຂາຍຖົ່ວດິນ ຖົງເທົ່າໃດນີ້? 15,000. ໂອ້ 15,000 10,000 ໄດ້ບໍ່? ບໍ່ໄດ້ ບໍ່ໄດ້. ບໍ່ກີ້ຈ່າຍເທົ່າໃດ? 15. ມາຂາຍທຸກມື້ບໍ່? ບາງມື້ກໍພັກ ບາງມື້ກໍມາ. ຊື່ຫຍັງນີ້? ມຸ້ຍ. ມຸ້ຍ ມຸ້ຍ ຈັກປີລະ? 13 ປີປາຍ. 13 ປີປາຍ ບໍ່ເຂົ້າຮຽນ? ເຂົ້າ. ເຂົ້າ ມ.ຫຍັງລະ? ມ.2. ມ.2. 3 ປີ ປີໜ້າຈອງເລີຍ ປີໜ້າ. ໂອ້ຍເນາະ ຊື້ໝາກຖົ່ວດິນຊ່ວຍເທື່ອດຽວເລີຍກໍ. ເອົ້າ ປີໜ້າໃຫຍ່ກ່ອນເນາະ ມາລົງກັນໃຫຍ່ກ່ອນເນາະ. ນ້ອງສາວມາຂາຍໝາກຖົ່ວດິນທຸກມື້ເນາະ. ເອົ້າ ຂາຍຕົວໃຫຍ່ກ່ອນ. ບໍ່ກີ້ຢອກວ່າຊິບໍ່ຊື້ຊ່ວຍ ແຕ່ທີ່ຈິງກໍວ່າຊິຊື້ຊ່ວຍຫັ້ນແຫຼະ ແຕ່ວ່າຢອກເນາະ. ຕອນນີ້ບ່າວຄຳຕຸກຊື້ຊ່ວຍແລ້ວ. ເວົ້າໄປ ຖ່າຍຄລິບຢູ່ໄດ໋ນີ້. ໂດຍ ຂອບໃຈເດີ. ຂອບໃຈເດີ. ໂດຍ ຢ່າລືມເຂົ້າໄປກົດໄລ. ສອງບ່າວຫຼັງ ບ່າວຫຼັງ ສອງບ່າວຫຼັງ ນີ້ບ່າວຫຼັງແບບນີ້. ອໍ ນີ້ ສອງບ່າວຫຼັງ. ຂອບໃຈເດີ. ໂດຍ ໂອເຄເນາະ ຕອນນີ້ຕຳບັກຫຸ່ງມາແລ້ວ ສັ່ງຈານດຽວເນາະ ໄດ້ສອງຈານບໍ່? ອໍ ຫອມເລີຍ ຫອມປາແດກ ນ້ຳລາຍໄຫຼເລີຍເນາະ. ໂອເຄເນາະ ຕອນນີ້ຕຳບັກຫຸ່ງມາແລ້ວເນາະ. ຢາກຈະມາລອງຊິມເບິ່ງວ່າຕຳບັກຫຸ່ງຢູ່ວັງວຽງນີ້ຈະສູ້ຕຳບັກຫຸ່ງຢູ່ອຸດົມໄຊໄດ້ຫຼືບໍ່ເນາະ. ໂດ ວິວຫຼັກລ້ານເນາະ ແຕ່ຈ່າຍຄ່າອາຫານຫຼັກຮ້ອຍ. ເຮົາມາຫຼິ້ນມາທ່ຽວວັງວຽງນີ້ ເຮົາຈະໄປທ່ຽວຕາມສະຖານທີ່ຕ່າງໆນີ້ ເຮົາບໍ່ຈຳເປັນຕ້ອງວ່າຕ້ອງຖ້າໃຫ້ແບບມີເງິນຫຼາຍ ຫຼືວ່າໃຫ້ລວຍກ່ອນກໍໄດ້ເນາະ. ເຮົາບໍ່ລວຍ ເຮົາກໍສາມາດທ່ຽວໄດ້ ເຮົາກໍທ່ຽວຕາມຄົນແບບມີງົບນ້ອຍ. ຍົກຕົວຢ່າງຄືບ່າວຫຼັງນີ້ ກໍເປັນຄົນແບບທຳມະດາ ຫາກິນທຳມະດານີ້ ກໍເປັນຢູທູບເບີມືໃໝ່ ແລ້ວກໍມາທ່ຽວກໍບໍ່ໄດ້ຈຳເປັນຕ້ອງໄດ້ໃຊ້ເງິນຫຼາຍກໍໄດ້ເນາະ. ກໍຄືທີ່ເຫັນ ສັ່ງຕຳບັກຫຸ່ງເນາະ ອາຫານຫຼັກຮ້ອຍ ແຕ່ວິວຫຼັກລ້ານ ຄືທີ່ບອກໄວ້ເມື່ອກີ້ນີ້. ຖ້າວ່າເຮົາຈະຖ້າໃຫ້ເຮົາມີເງິນຫຼາຍແລ້ວຄ່ອຍມາທ່ຽວນີ້ ໜ້າຈະຍັງຫຼາຍປີເດ້ ຄັນຖ້າຄິດແບບນັ້ນນະ. ມີແຮງແລ້ວມາທ່ຽວແລ້ວເນາະ ມີເງິນໜ້ອຍບໍ່ເປັນຫຍັງເນາະ ເອົາໃຈມາກໍພໍແລ້ວ. ມີເງິນໜ້ອຍກໍທ່ຽວຕາມຄົນມີເງິນໜ້ອຍເນາະ. ໂອ້ ບັນຍາກາດຕອນແລງນີ້ເຂົາເຈົ້າຂຶ້ນບານລູນເນາະ. ໄປ ກິນຕຳບັກຫຸ່ງກັນມື້ນີ້ນະ. ນະ ອ້າຍບ່າວຕຸກກໍໃຈດີໄດ້ຊື້ໝາກຖົ່ວດິນຊ່ວຍສາວນ້ອຍນະ. ຕອນນີ້ຄົນເລີ່ມມາຫຼາຍແລ້ວເນາະ. ໂອ້ ເຜັດຂະໜາດເລີຍ ຕຳບັກຫຸ່ງຢູ່ວັງວຽງນະ. ເຜັດແຕ່ວ່າແຊບເນາະ ເຜັດແລ້ວກໍແຊບນົວ. ພໍດີບ່າວຫຼັງໄປເຊັກບິນຄ່າອາຫານເນາະ. ມື້ນີ້ກໍກິນແຕ່ຕຳບັກຫຸ່ງແລ້ວກໍເປັບຊີເນາະ. ມາລອງຊິມໝາກຫຸ່ງວັງວຽງເບິ່ງເນາະວ່າເປັນຈັ່ງໃດ. ນີ້ກໍເປັນບັນຍາກາດຕອນແລງນະ ປາດໂທ້ ເຫັນມີຄົນມາທ່ຽວມາຫຼິ້ນບັກຫຼາຍໆເດ້. ມີຝຣັ່ງ ມີພີ່ນ້ອງທາງຝັ່ງໄທກໍມາເນາະ ຄົນຈີນກໍມານະ ມາທ່ຽວເມືອງວັງວຽງນະ. ໂອ້ ບັນຍາກາດຕອນແລງແບບນີ້ຍັງເຫັນເຂົາເຈົ້າຍັງພາກັນຂີ່ເຮືອ ລ່ອງເຮືອມາເນາະ. ບ່ອນນີ້ກໍເປັນອີກຈຸດໜຶ່ງນະ ເປັນວິວທີ່ວ່າງາມຂະໜາດເລີຍບ່ອນນີ້ນະ ບັນຍາກາດຕອນແລງນະ. ຕາມທີ່ບ່າວຫຼັງເບິ່ງນີ້ ຢູ່ເມືອງວັງວຽງ ໜ້າຈະແມ່ນຢູ່ແຖວບໍລິເວນນີ້ເນາະ ເປັນຈຸດທີ່ວ່າວິວນີ້ງາມ ມີນັກທ່ອງທ່ຽວມາທ່ຽວຫຼາຍນະ. ເພາະວ່າຕອນແລງນີ້ບັກຫຼາຍໆເນາະ ຕອນສວຍນີ້ບໍ່ຄ່ອຍມີຄົນປານໃດນະ ຕອນແລງນີ້ຄົນມາບັກຫຼາຍໆ. ມ່ວນເນາະບັນຍາກາດນີ້ ບຸນສົງການນີ້ໜ້າຈະມ່ວນແລ້ວນະ ເພາະວ່າຢູ່ນີ້ເນາະ ລະຫວ່າງກາງຈະແມ່ນນ້ຳແບບນີ້ ແລ້ວກໍຢູ່ຟາກນັ້ນກໍຈະແມ່ນຕົວເມືອງ. ສ່ວນຢູ່ຟາກນີ້ກໍຈະແມ່ນແບບຊົມວິວທຳມະຊາດເນາະ ມີສອງມຸມມອງ ແລ້ວແຕ່ຄົນມັກເນາະວ່າມັກ ຢາກຈະທ່ຽວແບບໃດນະ. ໂອເຄເນາະ ຕອນນີ້ກໍເຊັກບິນແລ້ວເນາະ ຕຳບັກຫຸ່ງຈານໜຶ່ງ ແລ້ວກໍເປັບຊີຕຸກໜຶ່ງ 89,000 ກີບນະ. ວິວຫຼັກລ້ານ ແຕ່ວ່າຈ່າຍຄ່າອາຫານຫຼັກຮ້ອຍ ກໍຄຸ້ມຄ່າເນາະ. ເບິ່ງ ປາດໂທ້ ຕອນແລງແບບນີ້ເລີຍ ຈົນມືດເລີຍເນາະ. ບັນຍາກາດຕອນແລງ ປາດ ຈົນຄ່ຳເລີຍ. ຕອນທີ່ບ່າວຫຼັ່ງມາເມື່ອກີ້ນີ້ນະ ຍັງບໍ່ມືດແບບນີ້ເນາະ ຍັງເປັນບັນຍາກາດຕອນ 5 ໂມງແລງນະ ພາກັນນັ່ງກິນຕຳບັກຫຸ່ງກັບບ່າວຄຳຕຸກນະ ຈົນວ່າເທົ້າຄ່ຳແບບນີ້ເລີຍ. ເປັນຈັ່ງໃດ ລົດຊາດຕຳບັກຫຸ່ງນະ? ໂອ້ ແຊບ ແຕ່ວ່າເຜັດ. ເຜັດອະ. ສູ້ຕຳບັກຫຸ່ງອຸດົມໄຊໄດ້ບໍ່? ກະແຊບຄົນລະແບບ. ແຊບຄົນລະແບບ. ແຊບຄົນລະຢ່າງ. ແຊບຄົນລະຢ່າງເນາະ. ໂອ້ ເຫັນສາວຝຣັ່ງ ຕຸກກ້າໄປຢືນທຽບ. ແຖວນີ້ກະຈະມີຂາຍນ້ຳປັ່ນເນາະ ເປັນຂາຍເຄື່ອງດື່ມປະເພດນ້ຳປັ່ນ ໝາກໄມ້ສົດເລີຍເນາະ. ໂອ້ ມີໂຣຕີບໍ່? ກິນໂຣຕີບໍ່ຕຸກ? ວ່າຈະກິນໂຣຕີ ແຕ່ວ່າກິນຕຳບັກຫຸ່ງມາອີ່ມເມື່ອກີ້ແລ້ວ. ບ້ານເມືອງຝຣັ່ງເນາະຕອນນີ້. ໂອເຄເນາະ ຄລິບນີ້ກະເປັນຄລິບທີ່ບ່າວຫຼັ່ງກັບບ່າວຄຳຕຸກເນາະ ພາກັນມາທ່ຽວບັນຍາກາດຍາມແລງຢູ່ແຄມແມ່ນ້ຳຊອງແບບນີ້ເນາະ. ດຽວຄລິບນີ້ບ່າວຫຼັ່ງຂໍອະນຸຍາດຈົບຄລິບພຽງເທົ່ານີ້ເນາະ. ສ່ວນຄລິບຕໍ່ໄປບ່າວຫຼັ່ງຈະເດີນທາງໄປໃສກະມີແຕ່ຕິດຕາມເບິ່ງຕໍ່ໄປເນາະ.